ກິນເດ້. ທາງບ້ານໂຕໄດ້ຢູ່ ກິນໄດ້ຢູ່. ບໍ່ມີເດ້ພໍ່ເຖົ້າ ບໍ່ມີເດ້ ອຶດ ອຶດໄດ໋ ໄປໃສ່ຄືນໜຶ່ງໄດ້ສີ່ຫ້າໂຕ. ກາບສະບາຍດີ ແລະ ສະຫວັດດີປ້າລຸງເອັຟຊີໝົດສູ່ຜູ້ສູ່ຄົນ ບໍ່ວ່າພາຍໃນປະເທດ ນອກປະເທດ ໝູ່ເພື່ອນໝົດສູ່ຜູ້ສູ່ຄົນພີ່ນ້ອງ. ຍິນດີຕ້ອນຮັບເຂົ້າຊ່ອງອາລຸນແຟມິລີອີກແລ້ວພີ່ນ້ອງ. ມື້ນີ້ກໍຢູ່ບ້ານເຮືອນພໍ່ເຖົ້າຄືເກົ່າອີກ ມື້ອື່ນມື້ຮືກໍຄືຊິໄດ້ກັບແກ້ງກະເບົາເນາະພີ່ນ້ອງເນາະ. ສະບາຍດີປ້າລຸງແດ່ລູກ. ສະບາຍດີປ້າລຸງ. ສະບາຍດີພຸ້ນ. ສະບາຍດີປ້າລຸງ. ນົບດີໆ ນົບດີ. ອາລອຍ ສະບາຍດີ ສະບາຍດີປ້າລຸງ. ນ້ຳອົມງາ ຫອມພໍ່ນະ ຫອມພໍ່ດູ. ທາງນີ້ນຳ. ໂອ້ຍ ແມ່ຊື່ຫຍັງ? ຊື່ພໍ່ເດ້ ຊື່ພໍ່ເດ້ ພໍ່ເດ້ ຊື່ພໍ່ຫຍັງ? ຊື່ພໍ່ຫຍັງ? ພໍ່ ມື້ອື່ນໄປນາແມ່ເຖົ້າອີກເດີ. ມື້ອື່ນໄປນາແມ່ເຖົ້າ. ໂອ້ ມື້ອື່ນເມືອເດ້ລູກ ມື້ອື່ນເມືອລູກ. ໄດ້ຍ່າງເມືອບໍ່ພໍ່? ຮະ? ຍ່າງເມືອ ຍ່າງເມືອແລ້ວ ບໍ່ມີລົດກໍຍ່າງເມືອ. ແມ່ນແຫຼະ ຂີ່ລົດນຳບ່າວເມືອ ນຳບ່າວເມືອສົ່ງ. ເມື່ອກີ້ນີ້ກະລຸງເພິ່ນເອົາກົບມາ ຊື້ກົບມາຊິຕຽມໄປຂາຍມື້ອື່ນມື້ຮືເນາະ. ທາງນັ້ນກະຈອນ ນ້ອງລິນກັບພໍ່ເຖົ້າແມ່ເຖົ້າເນາະ. ກະໂອເຄພີ່ນ້ອງ. ລອຍຂາຍຂອງຫະ ໄປທາງໃດ ໄດ້ໄປຫາໜໍ່ໄມ້ໄລ່ບໍ່ແຈ່ມ? ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ ຍາມມື້ເຊົ້າພີ່ນ້ອງເອີຍ. ດັງໄຟເຮັດຫຍັງ? ດັງໄຟຊິຕົ້ມອັນນ່າໄກ່ໄວ້ພີ່ນ້ອງເອີຍ ຊິເຮັດນ້ຳເຂົ້າປຸ້ນເນາະພີ່ນ້ອງເນາະ. ເຮັດນ້ຳເຂົ້າປຸ້ນກິນ. ຕົວນີ້ເຂົ້າມາ. ແລ້ວກໍພໍ່ເຖົ້າເດີພີ່ນ້ອງ ພໍ່ເຖົ້າ ອ້າຍທາງແມ່ ອ້າຍທາງແມ່ເຖົ້າ. ຫັນໄປ ໄປທາງໃດ? ໄປກັນເລີຍ ໄປຫາໜໍ່ໄມ້ ພຸ້ນ ໄປຫາໜໍ່ໄມ້ ໄປ ພຸ້ນ ໄປເດີ ນຳເດີ. ເຮືອນລຸງເດີພີ່ນ້ອງເນາະ. ກົບເນາະ ເປັນໆ ບໍ່ໄດ້ຫັກຂາເນາະ ເພາະວ່າວິທີຈັບ ວິທີເອົາຂອງເພິ່ນນະ ຄືວ່າເພິ່ນກວບເອົາເນາະ ກວບເອົາ ເອົາກະຕ່ອງກວບເນາະ ມີແນວຈັບ ມີເຄື່ອງຈັບ. ຊີພີ່ນ້ອງ ຕຽມຊິລົງເມືອງ. ໂລເທົ່າໃດເກາະ ລະບ່າວເດີ ເອັຟຊີນີ້? ຢູ່ເມືອງໂລ 28. ລຸງເພິ່ນກະໃສ່ສະວິດແດ່ເດີພີ່ນ້ອງ ໃສ່ສະວິດສະຕາດເນາະ. ໄປທາງໃດນີ້ ອອກນາບໍ່? ຮະ? ອອກນາບໍ່ນະ ໄປໃສ? ຮະ? ພໍໄປເໜືອແຫຼະ. ຄືເພິ່ນຊິຕຽມໄປໄຮ່ໄປນາເດີພີ່ນ້ອງເດີ ອັນເດ ເພິ່ນຊິອອງເອົາແບບນັ້ນເດ້ ຂະຫຍອກຂະຫຍັງເພິ່ນ. ເຂົາເອີ້ນຫຍັງຈອນ ແບບອອງຫາເອີ້ນຫຍັງ? ເອີ້ນຫຍັງອອງ? ແບບອອງຫາເອີ້ນຫຍັງ? ກຸຍ ກຸຍເນາະ ກຸຍກະເຣຍພີ່ນ້ອງ ເອີ້ນວ່າກຸຍກະເຣຍເດີ ໄປລ້ຽງງົວພີ່ນ້ອງ. ເອີ ລ້ຽງງົວອອກນາແລ້ວເນາະ. ເອີ ລູກບໍ່ມີຄົນອື່ນດອກພີ່ນ້ອງ ມີແຕ່ລູກຫຼານທາງແມ່ເຖົ້າ. ອັນນີ້ກໍລູກຫຼານບໍ່? ໃສ? ລູກຫຼານຄືກັນບໍ່? ອັນນີ້ລູກຫຼານ ກໍລູກຫຼານຄືກັນນີ້ ລູກຫຼານບໍ່? ແມ່ນບໍ່ນີ້? ບໍ່ແມ່ນ ລູກຫຼານນ້ອງໃບເພີນແຫຼະພີ່ນ້ອງເອີຍ. ສະບາຍດີພີ່ນ້ອງນະແຈກ ຫາກະຕື່ນແລ້ວຮູບຫຼໍ່. ເອົາແມ່ນອັນນີ້ ເປັນຫຍັງນ້ອຍໆນີ້? ຮະ? ຢາກຈ່າຂະໜົມບໍ່? ຈ່າຂະໜົມບໍ່? ຂ້າມາຊື້ເຫຼັກເນາະ. ໂລເທົ່າໃດ? ເອີ ບໍ່ມີເດີ. ບໍ່ໄດ້ໄປໂຮງຮຽນບໍ່ມັນ? ຮະ? ບໍ່ໄດ້ໄປ ຢຸດບໍ່? ສ່ວນຄວາຍກະບາງຄົນກະຊິປ່ອຍຢູ່ແຖວບ້ານເດີພີ່ນ້ອງເດີ ລ້ຽງຢູ່ແຖວບ້ານ. 400,000 ຈັກໂລ? 3 ໂລ 3 ໂລ ຕົກໂລລະແສນລະ ເຕັມມາຖົງ. ເຂົາໃສ່ຂີ້ຮຽບຮ້ອຍບໍ່ລຸງ? ໃສ່ຂີ້ຮຽບຮ້ອຍ. ລວກກັບແມ່ໃດ? ບໍ່ ລວກເອງ ແມ່ເພິ່ນລວກເອງ. ແລ້ວກໍໄປຂາຍຢູ່ພຸ້ນໄດ້ໂລເທົ່າໃດ? ແສນ ແສນຊາວ ແສນສາມ 130,000 ໄດ້ຢູ່ດອກ. ເອົາ ໝານໆໆ ມາພຸດ ໄດ້ເຄື່ອງບໍ່ຫຼາຍປານໃດ. ເອີ ຢ່າໃຫ້ຕິດລົດຊອດອີກເດີຊິມັນ ໃຫ້ຕະຫຼອດປອດໄພ. ໄປແລ້ວບັດນີ້ ໄດ້ຫຼາຍຢ່າງຢູ່ບໍ່ມັນ? ຂີ້ເສ ກົບ ຈີລໍ ສາມຢ່າງ. ຕົວຕາຍຖິ້ມເນາະ ຕົວຕາຍນັ້ນໃຫ້ນ້າບ່າວປີ້ງໃຫ້ເຫັນ ເກືອເຫັນ. ເອີ ລ້ຽງເຫັນນຳ ໄດ້ສີ່ຫ້າຢ່າງເພິ່ນມື້ນີ້ເນາະ. ເອົາ ໝານໆ ເອົາ ພຸ້ນລະ ລົງເມືອງພຸ້ນລະພີ່ນ້ອງ ລົງເມືອງພີນພຸ້ນລະ. ສ່ວນກົບຕົວຕາຍກະເພິ່ນຊິມາປີ້ງໃຫ້ເຫັນເດີພີ່ນ້ອງເດີ. ບໍ່ສາມາດທີ່ໃຫ້ປ້າລຸງເບິ່ງໄດ້ ເພາະວ່າຖ້າເຮົາເປີດອອກມາມັນອາດຊິໄປພີ່ນ້ອງ. ນີ້ ເຫັນຢູ່ທາງໃນພີ່ນ້ອງ ນີ້ ນີ້ ເຫັນພໍລາງໆເນາະ. ເຫັນ ເພິ່ນກໍຊິທຳຄວາມສະອາດແຕ່ລະມື້ ລ້າງເນາະ. ນີ້ ພໍໄດ້ແຕ່ເຫັນຂົນມັນພີ່ນ້ອງ ນີ້ ສັດປ່າພີ່ນ້ອງ. ເພິ່ນກໍຊື້ມາໂຕລະ 2-3 ລ້ານພຸ້ນລະ. ຖ້າເປັນລາຄາເພິ່ນກໍຊິຂາຍພີ່ນ້ອງ. ຮະ? ໂອ້ ມາຫາ ເຫັນ ເຫັນລູກ ເຫັນ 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 ນອນເນາະ. ບໍ່ແມ່ນລູກ ໂຕມັນຄືໝາ ເຫັນລູກ ເຫັນ. ມັນຄືບໍ່ໝາ ຂອງນ້າບ່າວລູກ ຂອງນ້າບ່າວ ໄປ ຂອງນ້າບ່າວ ມາ ມາ. ຮະ? ນ້ຳໃຫ້ມົດຂຶ້ນຕຶກເຫັນລາວ ຕາກຢູ່ໃນລູກ ຝົນຕົກລະ. ຝົນຕົກແກ ນ້ຳຕົກແກ. ໂອເຄເນາະພີ່ນ້ອງ ຂອບຄຸນທຸກໄລທຸກກຳລັງໃຈທີ່ເຂົ້າມາຕິດຕາມຮັບຊົມຊ່ອງອາອຶ່ງ Family ແຕ່ຕົ້ນຈົນຈົບໂດຍທີ່ບໍ່ຂ້າມໂຄສະນາເນາະ. ອັນນີ້ກໍຄືທະບຽນບ້ານເນາະ ບ້ານແກ້ງໄຊພີ່ນ້ອງ ເຮືອນເລກທີ 144 ໜ້າຊິປະມານ 140 ປາຍຫຼັງຄາເຮືອນ. ມື້ໜ້າຊິເວົ້າຜິດກັບພໍ່ເຖົ້າເນາະ ພໍ່ເຖົ້າເພິ່ນກໍບໍ່ຮູ້ວ່າປະມານຈັກຫຼັງຄາເຮືອນເນາະ. ລາຄລິບສ່ຳນີ້ກ່ອນ ໄວ້ພົບພໍ້ກັນຄລິບໜ້າພີ່ນ້ອງ. ຝາກກົດໄລ ຝາກກົດແຊ ກົດຕິດຕາມອຶ່ງ Family ແລ້ວກໍເປັນກຳລັງໃຈອຶ່ງ Family ກົດໃຈໃຫ້ອຶ່ງຫຼາຍໆເດີ ພໍ່ແມ່ພີ່ນ້ອງປ້າລຸງ FC ໝົດສູ່ຜູ້ສູ່ຄົນທີ່ຂາດບໍ່ໄດ້ ທີ່ເຂົ້າມາເບິ່ງຊ່ອງອຶ່ງເນາະ. ສຳລັບຄລິບນີ້ອຶ່ງ ຂໍໂຕລາປ້າລຸງໄປກ່ອນ ພົບກັນຄລິບໜ້າພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນພີ່ນ້ອງ ໄປກ່ອນແລ້ວພີ່ນ້ອງ.